ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທຝັ່ງລາວ ໃຫ້ພີ່ນ້ອງໃນຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ນ້ອງໂຄນາບ້ານເຮົາອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ ເຕີມພະລັງທຸກຄັ້ງທີ່ພໍ່ນ້ອງໂຄນາມາຖ່າຍຄລິບ. ກ່ອນອື່ນພໍ່ນ້ອງໂຄນາກໍຂໍກາບພໍ່ແມ່ພີ່ນ້ອງຝາກກົດໄລກົດແຊ ກົດຕິດຕາມ ກົດ Subscribe ໃຫ້ພໍ່ນ້ອງໂຄນານຳແດ່ເດີທຸກຄົນເອີຍ ເພື່ອໃຫ້ພໍ່ໂຄນາໄດ້ມີກຳລັງແຮງໃຈທຳຄລິບຕໍ່ໆໄປອີກເນາະ. ໂດຍມື້ນີ້ເດີນທາງມາທາງນາມ່ອງ ພໍ່ແມ່ພີ່ນ້ອງເອີຍ ຫຼືວ່ານາທາງບ້ານໂຄກນ້ອຍເນາະ. ມື້ນີ້ກໍພາຄອບຄົວມາ ພໍ່ແມ່ພີ່ນ້ອງເອີຍ ມາຈົກຄັນນາ ຫຼືວ່າມາກະກຽມຄັນນາໄວ້ ພໍ່ແມ່ພີ່ນ້ອງ ຫຼືວ່າມາປ້ານເນາະ ເພາະວ່າປີນີ້ເນາະ ເຮົາລຳບໍ່ເບິດ ພໍ່ແມ່ພີ່ນ້ອງເອີຍ ເພາະວ່າເຮົາກໍຊິໄດ້ມາປ້ານເສີມຂຶ້ນອີກ ພໍ່ແມ່ພີ່ນ້ອງ ຫຼືວ່າເປັນນາເຮືອເນາະ ເປັນນາ ເພິ່ນຊິບໍ່ໄດ້ລຳຫຼາຍປີແລ້ວວ່າຊັ້ນ ພໍ່ແມ່ພີ່ນ້ອງ ຄັນມັນກໍໄດ້ແບນລົງມາເນາະ. ໂດຍມື້ນີ້ກໍເຂົ້າກໍງາມຄັກ ພໍ່ແມ່ພີ່ນ້ອງເນາະ ເຮົາກໍມີອ້າຍຮັກຢູ່ທາງປະເທດໄທ ພໍ່ແມ່ພີ່ນ້ອງ ເພິ່ນຊື່ວ່າອ້າຍຊຽງ ພໍ່ແມ່ພີ່ນ້ອງເນາະ. ເພິ່ນກໍມາແຕ່ລະຄັ້ງເນາະ ພໍ່ແມ່ພີ່ນ້ອງ ມາຢ້ຽມຢາມນີ້ກໍມາໃຫ້ກຳລັງໃຈ ພໍ່ແມ່ພີ່ນ້ອງເລີຍ. ວັນກ່ອນເພິ່ນມາສອງສາມມື້ ພໍ່ແມ່ພີ່ນ້ອງເນາະ ເພິ່ນກໍເລີຍເຫັນເຂົ້າຂອງພໍ່ໂຄນານີ້ບໍ່ງາມ ພໍ່ແມ່ພີ່ນ້ອງ ເພິ່ນກໍເລີຍຊື້ປຸ໋ຍ ພໍ່ແມ່ພີ່ນ້ອງເນາະ ປຸ໋ຍ 1688 ນີ້ແຫຼະ ພໍ່ແມ່ພີ່ນ້ອງເອີຍ 1688 ອີ່ຫຍັງນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ເພິ່ນຊື້ມາໃຫ້ສອບໜຶ່ງ ພໍ່ແມ່ພີ່ນ້ອງ ເພິ່ນເຫັນເຂົ້າບໍ່ງາມ ພໍ່ແມ່ພີ່ນ້ອງເນາະ. ຕອນນີ້ກໍທາງແມ່ນ້ອງໂຄນາເພິ່ນກຳລັງໂຮຍໃສ່ຢູ່ ພໍ່ແມ່ພີ່ນ້ອງເນາະ ເພາະວ່ານາເຮົາທາງພຸ້ນນະງາມເກີນງາມແລ້ວ ພໍ່ແມ່ພີ່ນ້ອງເອີຍ ທາງນາບ້ານຫ້າງເນາະ. ອັນນີ້ຊິເປັນນາທາງວ່ານາມ່ອງວ່າຊັ້ນຊະ ພໍ່ແມ່ພີ່ນ້ອງ ນາທາງບ້ານໂຄກນ້ອຍ ພໍ່ແມ່ພີ່ນ້ອງ. ແຕ່ວ່າເຂົ້າກໍຍັງໂອເຄຢູ່ເດີ ພໍ່ແມ່ພີ່ນ້ອງ ຂຽວໆເນາະ. ຕອນນີ້ກໍກຳລັງຂຶ້ນ ພໍ່ແມ່ເຂົ້າເນາະ ພໍ່ແມ່ພີ່ນ້ອງເນາະ ເຂົ້າເນາະ. ໂດຍຕອນນີ້ກໍທາງພໍ່ນ້ອງໂຄນານີ້ກໍໄດ້ມາຈີມໄຮ່ນາ ພໍ່ແມ່ພີ່ນ້ອງ ຫຼືວ່າຈະເປັນຈີມຄັນນາເອົາໄວ້ດຳອີກປີໜ້າ ພໍ່ແມ່ພີ່ນ້ອງເນາະ. ເຮົາຄັ້ງແລກນະຄິດວ່າຊິຈ້າງຄົນ ພໍ່ແມ່ພີ່ນ້ອງ ພໍຄິດມາດູໆແລ້ວ ອີກຈັກໜ້ອຍກ່ອນ ພໍ່ແມ່ພີ່ນ້ອງ ຊິຈ້າງເພິ່ນປ້ານແຕ່ແຖວຄັນແດນພໍເນາະ ພໍ່ແມ່ພີ່ນ້ອງ ແຖວກາງ ແຖວຄັນກາງ ຄັນນ້ອຍນີ້ເຮົາກໍຊິປ້ານເອງນະ ພໍ່ແມ່ພີ່ນ້ອງເນາະ. ເພາະວ່າຖ້າເຮົາຊິຈ້າງປ້ານເບິດນີ້ກໍຕົ້ນທຶນມັນກໍຊິບໍ່ພໍວ່າຊັ້ນຊະ ພໍ່ແມ່ພີ່ນ້ອງ. ເປັນກຳລັງໃຈໃຫ້ແດ່ ພໍ່ແມ່ພີ່ນ້ອງ ທາງແມ່ນ້ອງໂຄນາເພິ່ນກໍກຳລັງໃສ່ປຸ໋ຍເດີ ພໍ່ແມ່ພີ່ນ້ອງເອີຍເນາະ. ມາຈີມດິນນຳກັນ ພໍ່ແມ່ພີ່ນ້ອງ ຫຼືວ່າປ້ານກະແທນານຳກັນເນາະ. ຕອນນີ້ກໍເວລາກຳລັງທ່ຽງໆ ພໍ່ແມ່ພີ່ນ້ອງ ໃກ້ຈະບ່າຍໂມງແລ້ວເນາະ ເປັນມື້ວັນທີ 11 ພໍ່ແມ່ພີ່ນ້ອງເອີຍ ທີ 11 ເດືອນ 8 ເນາະ ນີ້ເປັນວັນຈັນເດີ ພໍ່ແມ່ພີ່ນ້ອງ ມື້ນີ້ວັນຈັນເນາະ ຈັນວັນທີ 11 ເດືອນ 8 ພໍ່ແມ່ພີ່ນ້ອງ ໄດ້ມາລົງມືຈີມດິນ ທຳກະແທນາ ພໍ່ແມ່ພີ່ນ້ອງເອີຍເນາະ. ຄິດວ່າຊິຈ້າງເອົາ ພໍ່ແມ່ພີ່ນ້ອງ ເປັນວ່າເນາະ ວ່າເພິ່ນ ທາງຄົນງານເພິ່ນກໍຢາກໄດ້ວາລະ 10,000 ກີບ ພໍ່ແມ່ພີ່ນ້ອງ ເພາະວ່າເຮົາກໍຊິໄດ້ປ້ານແຕ່ຄັນແດນກໍພໍ ພໍ່ແມ່ພີ່ນ້ອງ ຄັນແດນກໍຈາກ ຖ້າວ່າເຮົາຊິປ້ານສຸດນີ້ກໍຍາວຄືກັນ ພໍ່ແມ່ພີ່ນ້ອງ ຕົກຢູ່ຫຼາຍ ມັນ 200 ກວ່າອັນນັ້ນເດ້ ພໍ່ແມ່ພີ່ນ້ອງ 200 ກວ່າວາເນາະ ຄັນແດນເນາະ ແດນທັງພີ້ 227 ພໍ່ແມ່ພີ່ນ້ອງ ເພາະວ່າທາງພຸ້ນເຮົາວັດເບິ່ງແລ້ວເນາະ 227 ວາ ພໍ່ແມ່ພີ່ນ້ອງ ຄວາມຍາວເນາະ ຝັ່ງພຸ້ນ ພໍ່ແມ່ພີ່ນ້ອງ ຝັ່ງເໜືອ 267 ວາ ພໍ່ແມ່ພີ່ນ້ອງ ຖ້າເຮົາປ້ານເບິດເນາະ ມັນກະວາລະ 10,000 ພໍ່ແມ່ພີ່ນ້ອງ ກໍໄລ່ເບິ່ງເນາະ ວ່າຕົກເທົ່າໃດ ພໍ່ແມ່ພີ່ນ້ອງ ຫຼາຍລ້ານເຕີບຢູ່ເນາະ. ຕອນນີ້ທາງພໍ່ນ້ອງໂຄນານີ້ກໍຍັງບໍ່ມີເງິນຢູ່ ພໍ່ແມ່ພີ່ນ້ອງ ງົບກໍຍັງໜ້ອຍເນາະ ເພາະວ່າຫຼັງຈາກທີ່ວ່າເຮົາຊື້ທີ່ດິນນີ້ ກໍຊື້ປີນີ້ ພໍ່ແມ່ພີ່ນ້ອງເອີຍ ກໍຄ່າໃຊ້ຈ່າຍມັນກໍຫຼາຍ ພໍ່ແມ່ພີ່ນ້ອງເນາະ ຄ່າໃຊ້ຈ່າຍມັນກໍຫຼາຍ ພໍ່ແມ່ພີ່ນ້ອງເອີຍ ເພາະວ່າຊິເຮັດໃບຊື້ຂາຍແດ່ ພໍ່ແມ່ພີ່ນ້ອງ ຫຼືວ່າຊິຈ່າຍຄ່ານາແດ່ເນາະ ແຕ່ວ່າຊື້ຂາຍນະ ເຮົາເຮັດໄປແລ້ວເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍ ໃບຊື້ຂາຍເນາະ ກໍເຮົາເຮັດແລ້ວເນາະ ແລ້ວແລ້ວ ເພາະວ່າເຮັດທາງໝູ່ບ້ານໂຄກປະຫວາຍ ມັນຂຶ້ນກັບບ້ານໂຄກປະຫວາຍ ພໍ່ແມ່ພີ່ນ້ອງເອີຍ. ອັນນີ້ນານີ້ກໍຮ້ອງນາມ່ອງ ພໍ່ແມ່ພີ່ນ້ອງ ແຕ່ວ່າເປັນນາແຄມບ້ານເດ້ ພໍ່ແມ່ພີ່ນ້ອງເນາະ. ນາກໍເປັນດິນຊາຍຄັກ ພໍ່ແມ່ພີ່ນ້ອງ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ ພໍ່ແມ່ພີ່ນ້ອງທາງ FC ເນາະ ມາໃຫ້ກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງ ເວລາເຮົາເມື່ອຍວ່າຊັ້ນຊະ. ຕອນນີ້ກໍຮ້ອນ ພໍ່ແມ່ພີ່ນ້ອງເນາະ ເພາະວ່າແດດອອກແລ້ວເນາະ ເພາະວ່າຫຼັງຈາກກ່ອນໜ້ານີ້ ພໍ່ແມ່ພີ່ນ້ອງ ກໍຝົນຕົກມາ 14 ມື້ ພໍ່ແມ່ພີ່ນ້ອງ ຕົກທັງວັນທັງຄືນ ພໍ່ແມ່ພີ່ນ້ອງເອີຍເນາະ. ກະ ສປປ ລາວຂອງເຮົາກໍນ້ຳຖ້ວມຫຼາຍແຮງ ພໍ່ແມ່ພີ່ນ້ອງ ຫຼືວ່າຈະເປັນພີ່ນ້ອງທາງຝັ່ງໄທເນາະ ກະໂດນບາງຈຸດບາງໝ່ອງ ພໍ່ແມ່ພີ່ນ້ອງເອີຍ ນ້ຳຖ້ວມເນາະ ເພາະວ່າຝົນປີນີ້ບໍ່ທຳມະດາ ພໍ່ແມ່ພີ່ນ້ອງເອີຍ ເພາະວ່າຕັ້ງແຕ່ບ່າວຈັນໃຫຍ່ຂຶ້ນມານີ້ກະໂຕ ຝົນກະຮູ້ສຶກປີນີ້ກະຊິເລັ່ງລັດ ພໍ່ແມ່ພີ່ນ້ອງເອີຍ ເພາະວ່າຊິເຄັ່ງຄັດເກີນເນາະ ຄົນຊິລວຍກະຢູ່ໃນປີນີ້ ພໍ່ແມ່ພີ່ນ້ອງ ຫຼືວ່າໃຜຊິທຸກຊິຍາກກະຢູ່ໃນປີນີ້ ພໍ່ແມ່ພີ່ນ້ອງເອີຍ ເພາະວ່າຝົນຕົກອີ່ຫຼີ ພໍ່ແມ່ພີ່ນ້ອງ ປີນີ້ເນາະ ຕົກທັງວັນທັງຄືນເນາະ ກະຕິດຕໍ່ກັນມາຕັ້ງ 13 14 ມື້ ພໍ່ແມ່ພີ່ນ້ອງເອີຍເນາະ ຕໍ່ກັນມາດິນທຸກມື້ທຸກມື້ເນາະ ໄປໃສມາກໍລຳບາກ. ມື້ນີ້ເນາະ ທັງລົດໄຖຂອງເຮົາກະບືນຂີ້ຕົມມາກະບໍ່ແມ່ນງ່າຍ ພໍ່ແມ່ພີ່ນ້ອງເອີຍ ແຕ່ວ່າລົດຈັກນີ້ກະຊິໄປບໍ່ໄດ້ເນາະ ອັນນີ້ລົດໄຖ ພໍ່ແມ່ພີ່ນ້ອງເອີຍ ເອົາລົດໄຖມາ ຄ່ອຍຈິ້ມໄປເລື້ອຍໆ ພໍ່ແມ່ພີ່ນ້ອງ ມີແຕ່ຂໍກຳລັງໃຈທັງພໍ່ແມ່ພີ່ນ້ອງເນາະ ໃຫ້ມາ ກະຊິມີແຮງດັນສູ້ ພໍ່ແມ່ພີ່ນ້ອງເອີຍ ແຮງຜັກດັນສູ້ຕໍ່ໄປອີກເນາະ ວ່າເຮົາກະຊິຈິ້ມຄັນນາເລື້ອຍໆເນາະ ເອົາໄວ້ເຮັດນາປີໜ້າ ພໍ່ແມ່ພີ່ນ້ອງ ເພາະວ່າປີນີ້ມັນກະວິດລະດູຂອງທຳນາດຳນາແລ້ວ ພໍ່ແມ່ພີ່ນ້ອງເອີຍ ເພາະວ່າມັນກະຮອດເດືອນ 8 ໃກ້ຊິເດືອນ 9 ແລ້ວເນາະ ຖ້າໃຜຍັງມີກ້າມີຫຍັງກະພໍດຳກະພໍໄດ້ເລັມຢູ່ ພໍ່ແມ່ພີ່ນ້ອງ ພໍໄດ້ກ່ຽວຢູ່ເນາະ ເພາະວ່າເດືອນ 9 ເນາະ. ແມ່ນ້ອງໂຄນາເພິ່ນກໍໃສ່ປຸຍຢູ່ພຸ້ນ ພໍ່ແມ່ພີ່ນ້ອງ ປຸຍຢູ່ທາງກາງ ແຖວກາງພຸ້ນ ເພາະວ່າອ້າຍຊຽງເພິ່ນຊື້ປຸຍມາໃຫ້ໜຶ່ງກະສອບເນາະ ມື້ນີ້ກໍທາງແມ່ນ້ອງໂຄນາເພິ່ນກໍໄດ້ເອົາມາໃສ່ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍແມ່ນ້ອງໂຄນາເພິ່ນກໍມາຊ່ອຍ ພໍ່ແມ່ພີ່ນ້ອງ ສະບາຍດີແມ່ນ້ອງໂຄນາ ມາຊ່ອຍກັນຈົກຄັນນາເນາະ ແມ່ນ ມາແຖມ ມາຈົກຄັນນາ ຫຼືວ່າແຖມຄັນນາ ເພາະວ່າຄັນນາເປັນນາເຮື້ອຫຼາຍປີແລ້ວເນາະ ແມ່ນ ຄັນນາເຮື້ອຫຼາຍປີແລ້ວ ເພິ່ນບໍ່ໄດ້ດຳຫຼາຍປີແລ້ວເບິ່ງເນາະ ຕອນນີ້ເພິ່ນກໍມາຈົກ ມາແຖມຂຶ້ນ ພໍ່ແມ່ພີ່ນ້ອງ ເອົາໄວ້ກະກຽມເອົາໄວ້ປີໜ້າເນາະ ເພາະວ່າປີໜ້າເຮົາກໍຊິໄດ້ດຳແບບຢ່າງສະບາຍແດ່ໜ້ອຍໜຶ່ງ ພໍ່ແມ່ພີ່ນ້ອງ ເຮັດກໍເຮັດງ່າຍເນາະ ເຮັດປີນີ້ກໍເຮັດຍາກ ເພາະວ່າເຮັດດຳນຳຫົວໜ້າ ພໍ່ແມ່ພີ່ນ້ອງ ຫົວຫຍ້າເນາະ ດຳນາກັນດຳໃສ່ຫົວຫຍ້ານີ້ ມັນກໍຊິແຂງຊິຫຍັງ ໂອ້ຍ ສາລະພັດອັດເພ ພໍ່ແມ່ພີ່ນ້ອງ ເພາະວ່າເຮົາບໍ່ໄດ້ໃສ່ຂຸດເດ້ເນາະ ແມ່ນ ຖ້າເຮົາຈົກນີ້ກໍນ້ຳກໍມີຢູ່ໃດ໋ ນ້ຳນີ້ກວ້າງຄືກັນນະ ພໍດຳມາໄດ້ກໍງາມ ພໍ່ແມ່ພີ່ນ້ອງເອີຍເນາະ ແມ່ນ້ອງນາເນາະ ງາມ ຖືວ່າເຮັດງ່າຍຢູ່ປີນີ້ເນາະ ແລ້ວກໍເຮົາກໍມີກຳລັງໃຈເນາະ ມີທາງອ້າຍຮັກເພິ່ນຢູ່ທາງຝັ່ງໄທພຸ້ນແຫຼະ ເພິ່ນມາເຫັນເຂົ້າບໍ່ງາມ ເພິ່ນກໍເລີຍຊື້ປຸຍມາຝາກ ຄັ້ງທີ່ແລ້ວເນາະ ແມ່ນລະ ແມ່ນ ໃຊ້ເບິດແລ້ວບໍ່? ໃຊ້ເບິດມື້ນີ້ເນາະ ແຕ່ກໍຂໍຂອບມຸກຂອບໃຈເພິ່ນຫຼາຍໆເນາະ ທາງອ້າຍເພິ່ນນີ້ກໍເພິ່ນຊື່ອ້າຍຊຽງ ພໍ່ແມ່ພີ່ນ້ອງເອີຍເນາະ ອ້າຍຊຽງເພິ່ນເປັນຄົນໄທເນາະ ຈັງຫວັດຮ້ອຍເອັດ ພໍ່ແມ່ພີ່ນ້ອງເອີຍ ເພິ່ນກໍມາຢ້ຽມມາທ່ຽວນຳເລື້ອຍຢູ່ດອກ ພໍ່ແມ່ພີ່ນ້ອງເອີຍ ມາໃຫ້ກຳລັງໃຈເຮົາຢູ່ເລື້ອຍເນາະ ເພິ່ນກໍເລີຍເຫັນເຂົ້າບໍ່ງາມ ກໍເລີຍຊື້ປຸຍມາໃຫ້ ພໍ່ແມ່ພີ່ນ້ອງ ຫຼືວ່າຊື້ມາຝາກເນາະ. ໂດຍ ຕອນນີ້ກໍຂໍຂອບມົກຂອບໃຈເພິ່ນຫຼາຍໆເນາະ ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຂໍຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ກໍຂໍໃຫ້ໜ້າທີ່ການງານຂອງອ້າຍເພິ່ນນີ້ກໍລາບລື່ນ ພໍ່ແມ່ພີ່ນ້ອງເອີຍ ຄິດເງິນກໍຂໍໃຫ້ໄດ້ເງິນເນາະ ຄິດທອງກໍຂໍໃຫ້ໄດ້ທອງ ວ່າຊັ້ນຊະເນາະ. ຈັ່ງໃດກໍເປັນກຳລັງໃຈໃຫ້ທັງເພິ່ນແດ່ ຫຼືວ່າເພິ່ນເປັນກຳລັງໃຈໃຫ້ເຮົາແດ່ເນາະ. ມື້ນີ້ກໍໄດ້ລົງມື ພໍ່ແມ່ພີ່ນ້ອງເອີຍ ລົງມືມາຊ່ອຍກັນຈີ້ມຄົນລະນິດຄົນລະໜ້ອຍ ພໍ່ແມ່ພີ່ນ້ອງ ມາກັບແມ່ນ້ອງຄົນນະ ແຕ່ກໍວ່າມາຫຼາຍມື້ເຕີບແລ້ວແຫຼະເນາະ ມື້ກ່ອນກໍໄດ້ຄັນສອງຄັນປະມານນີ້. ຄັ້ງແລກນະ ຄິດວ່າຊິຈ້າງຫັ້ນແຫຼະເນາະ ແມ່ນ້ອງນາເນາະ ແມ່ນ ຄ່າໃຊ້ຈ່າຍມັນຫຼາຍ ເພາະວ່າເຮົາກໍຕ້ອງ ທີ່ດິນນີ້ກໍຊື້ປີນີ້ເນາະ ທີ່ນານີ້ເນາະ ເພາະວ່າຕ້ອງຄ່າໃຊ້ຈ່າຍ ເຮັດໃບຊື້ຂາຍແດ່ເນາະ ເຮັດໃບຊື້ຂາຍແດ່ ມັນກໍເລີຍບໍ່ມີເງິນ ພໍ່ແມ່ພີ່ນ້ອງເອີຍ. ທັງຄົນມາປາດນີ້ ເຂົາກໍຢາກໄດ້ແມັດແພງເດ້ບາດນີ້ ປະມານນີ້ນະເນາະ ກໍຊິຢູ່ປະມານຢ່າງໜ້ອຍກໍແມັດ 10 ພັນນະ ເຂົາຈັ່ງຊິມາປາດໃຫ້ເຮົາໄດ໋ເນາະ. ເວົ້າຕ່ຳໄວ້ຊື່ດອກ ແຕ່ແທ້ຈິງກໍເກີນ ເຮົາກໍ ເຂົາຊິເອົາເກີນຫັ້ນກໍບໍ່ຮູ້. ແມ່ນ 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 ແມ່ນ. ກໍເລີຍຈີ້ມເອົາເອງໄປນຳເນາະ ມີແຕ່ຈຸດທີ່ວ່າມັນຈຳເປັນ ຫຼືວ່າຈຸດບ່ອນໃດ ອັນທີ່ໃຊ້ແບບມາດຕະຖານນະ ເຮົາກໍຕ້ອງຈ້າງຄົນນະເນາະ ພໍ່ແມ່ພີ່ນ້ອງ. ນີ້ເຮົາຈີ້ມກັນໄປເບິ່ງກ່ອນເນາະ ນີ້ເຮົາຈີ້ມແບບນາແບບຂອງເຮົາເອງເດ້ ພໍ່ແມ່ພີ່ນ້ອງເນາະ ມັນກໍເຮັດຈັ່ງໃດກໍໄດ້ປະມານນີ້ນະ. ຖ້າເຮົາຈະໄປຈີ້ມໃນຄັນແດນນີ້ມັນ ແມ່ນ ເອົາໄວ້ຈ້າງໄວ້ປ້ານຄັນແດນດີກວ່າເນາະ. ແມ່ນ ຕ້ອງຊື່ ປ້ານຄັນແດນນີ້ມັນຕ້ອງງາມ ຕ້ອງຊື່ໆເນາະ. ແຕ່ນີ້ເຮົາກໍຈີ້ມຊ່ຳເຮົາເຮັດໄດ້ວ່າຊັ້ນຊະເນາະ. ແມ່ນ ຊ່ຳເຮົາເຮັດໄດ້ ເຂົ້າກໍງາມພໍສົມຄວນຢູ່ ພໍ່ແມ່ພີ່ນ້ອງ ບໍ່ໄດ້ວ່າຂີ້ດີເກີນເນາະ. ແມ່ນ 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 ເປັນກຳລັງໃຈໃຫ້ແດ່ ພໍ່ແມ່ພີ່ນ້ອງ. ຕອນນີ້ກໍກຳລັງຮ້ອນໆເນາະ ຮ້ອນຄັກ ພໍ່ແມ່ພີ່ນ້ອງເອີຍ ເພາະວ່າແດດອອກ ໄຄແດ່ເນາະ ຮ້ອນກໍຢ່າມັນ ກໍສູ້ໄປຕໍ່ໄປ ພໍ່ແມ່ພີ່ນ້ອງເອີຍ. ເພາະວ່າເຮົາກໍໂດນຝົນມາຫຼາຍມື້ແລ້ວ ພໍ່ແມ່ພີ່ນ້ອງເອີຍ. ແມ່ນ ຄູ່ມື້ ຄັ້ງກ່ອນຕອນທີ່ເຮົາດຳນາເນາະ ກໍ 12 ມື້ຊ້ອນ ພໍ່ແມ່ພີ່ນ້ອງເອີຍ 12 ມື້ 12 ຄືນຊ້ອນ ຝົນຕົກ. ແຕ່ມາຊຸດນີ້ນະ 14 ມື້ຊ້ອນ ຫຼັງຈາກ 12 ມື້ແລ້ວກໍ ເພິ່ນກໍພັກໄປໄດ້ປະມານອາທິດກວ່າເນາະ ປະມານອາທິດກວ່າໆ ພໍ່ແມ່ພີ່ນ້ອງ ແລ້ວກໍມາກະໜ່ຳລົງມາອີກບາດນີ້ 14 ມື້ 14 ຄືນຊ້ອນກັນ ພໍ່ແມ່ພີ່ນ້ອງເອີຍ. ຝົນເນາະ ແຕ່ກໍບໍ່ແຮງ ບໍ່ແຮງເກີນ ກໍແບບພໍດີ ໄປໃສມາລຳບາກເດ້ ແມ່ນນັ້ນເດ້ເນາະ. ຫາກເຫັນໜ້າແດດມື້ນີ້ ພໍ່ແມ່ພີ່ນ້ອງ ປະມານ 2 ຊົ່ວໂມງຜ່ານມາ ໜ້າແດດເນາະ. ແລ້ວກໍເລີ່ມຄຶ້ມອີກແລ້ວຕອນນີ້ກໍ ຫາກແຕ່ກໍບໍ່ເປັນຫຍັງ ພໍ່ແມ່ພີ່ນ້ອງ ມັນກໍຊົງຊິແດດໄປເລື້ອຍໆແຫຼະ ເພາະວ່າມັນເບິດລະດູຂອງມັນແລ້ວເນາະ ພໍ່ແມ່ພີ່ນ້ອງເນາະ. ແມ່ນ ເຮົາກໍເວົ້າໃຫ້ບໍ່ໄດ້ ເພາະວ່າຕາມພາວະອາກາດເນາະ. ແມ່ນ ຍາມຝົນກໍຕິເພິ່ນບໍ່ໄດ້ ພໍ່ແມ່ພີ່ນ້ອງ ເພາະວ່າຍາມຝົນແລ້ວ ພໍ່ແມ່ພີ່ນ້ອງ. ແຕ່ຍາມຝົນກໍມື້ກ່ອນກໍບໍ່ເຄີຍເຫັນໄດ້ຝົນແບບນີ້ນະເນາະ ແຕ່ວ່າປີນີ້ນະ ຮູ້ສຶກວ່າຕິ ໂອ້ ຕາຍ ກະໜ່ຳແຮງ ພໍ່ແມ່ພີ່ນ້ອງເອີຍ. ໄປໃສມາໃສກໍຍາກ ພໍ່ແມ່ພີ່ນ້ອງ ເພາະວ່າມັນເປັນທາງກໍເປັນດິນທຳມະດາເດ້ ພໍ່ແມ່ພີ່ນ້ອງ ມັນຈະວ່າເປັນຂີ້ໂຄນ. ທາງໝູ່ບ້ານນີ້ ໂຢ ນ້ຳກາງບ້ານນີ້ຍ່າງຈົນວ່າບໍ່ໄດ້ພຸ້ນແຫຼະ ຍ່າງໄປທາງໃດກໍນ້ຳອອກບໍ່. ເມື່ອຍຄັກ ເມື່ອຍຄັກເລີຍ ດີເນາະ. ຊ່ອຍກັນ ພໍ່ແມ່ພີ່ນ້ອງ ພີ່ນ້ອງຄົນໜ້າກໍເກັ່ງເດ້ ເພິ່ນປານຄັນນາ ເປັນມືອາຊີບຄືກັນເດ້ ເກັ່ງຄືກັນ. ລາວຊິເກັ່ງກວ່າຂ້ອຍຢູ່ເບິ່ງນີ້ ຂ້ອຍເມື່ອຍ ຂ້ອຍເມື່ອຍຂ້ອຍນະ. ເພາະວ່າອາຍຸກໍຫຼາຍແລ້ວ. ແຕ່ກໍພໍດີເຮັດນາແຫຼະ ຊ່ຳນີ້ ຄົນຊ່ຳປະມານນີ້ເນາະ ພໍດີແຮງຢູ່ ແຮງໝັ້ນຄົງວ່າຊັ້ນຊະ ຄົນອາຍຸປະມານ 40 ກວ່າ ພໍ່ແມ່ພີ່ນ້ອງເອີຍ. ຖ່າຍບັນຍາກາດທາງເຂົ້າໃຫ້ພໍ່ແມ່ພີ່ນ້ອງເຮົາເບິ່ງເນາະ ງາມເດີພໍ່ແມ່ພີ່ນ້ອງເນາະ. ນີ້ນະ ທາງນາ ໂຄນ້ອງໂຄນາ ພໍ່ແມ່ພີ່ນ້ອງ ງາມຄັກເນາະ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ຄ່ອຍເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ກໍຊິຈົບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ ວ່າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເນາະ. ກ່າວຄຳວ່າສະບາຍດີ ສະບາຍດີ.